ໂພດ ເຈົ້າຢູ່ຜູ້ແນວ ໃຊ້ມືກໍໄດ້ ຊະນາງ ເອົາມືຕົງ ສອງໂມງລາຄາເນາະ ເປັນນາວາຈະເຜົາທອງ ເຫັນໄດ້ນຳກ່ອນເນາະ ຊົງຊາຍກວ້າງ ໂອ້ ຊົງຊາຍກວ້າງ ທຸກຢ່າຂວາງ ເວນຢ່າຂັ້ນ ບຸນນັ້ນຈົ່ງເປັນສະພານ ໂອ້ ເປັນບັນໄດໃຫ້ທ່ຽວໄຕ່ ຂ້ອຍຈະພາເຈົ້າໄປຊັ້ນຟ້າ ວິມານເກາະແກ້ວ ແກ້ວພະພົມ ໂພນໃດ ຢູ່ດີມີແຮງເດີຊະນາງ ຂອບໃຈ ຂອບໃຈ ພອນນີ້ ຢູ່ດີມີແຮງ ຊະນາງກໍຮອດເພິ່ນແດ່ ໃຫ້ຢູ່ດີມີແຮງ ຢ່າຮອດຫຼາຍເດີນະ ມາແລ້ວ ໃຫ້ຢູ່ດີມີແຮງ ໃຫ້ ອາຍຸໝັ້ນຂວັນຍືນ ໃຫ້ໝັ້ນຍືນ ໃຫ້ໝັ້ນຍືນ ໃຫ້ໄດ້ປີໃໝ່ເດີ ໃຫ້ໄດ້ປີໃໝ່ເດີ ຊະນາງວ່າບໍ່ເປັນວ່າ ປີໃໝ່ເນາະ ໃຫ້ໄດ້ປີໃໝ່ ໃຫ້ໝານ ໃຫ້ໝານ ເຂົາບອກວ່າ ໃຫ້ໝານເນາະ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຈັກໝານຈັ່ງໃດໝານ ພີ່ນ້ອງເອີຍ ໝານກໍໝານໃກ້ໆນັ້ນຕິບໍ່ ໝານກໍໝານໃກ້ໆແລ້ວ ເນາະ ບໍ່ໄດ້ໝານໄກເດ້ເນາະ ເພິ່ນຍັງເວົ້າບໍ່ເປັນເນາະ ໃຫ້ໄດ້ໃນປີໃໝ່ ໃຫ້ສົມຫວັງຫັ້ນແຫຼະເນາະ ສາວນາງ ໃຫ້ຢູ່ດີມີແຮງຫັ້ນແຫຼະເນາະ ແມ່ນ ເຈັບຢ່າໄດ້ ຄວາມໄຂ້ຢ່າມີຫັ້ນແຫຼະ ພີ່ນ້ອງເອີຍ ຈັ່ງໃດກໍລ່ຳລວຍເຮັງໆ ເທື່ອບໍ່ໄດ້ໄປເນາະ ອັນນີ້ຜູ້ແກ່ ຢ່າມັນຍາກເນາະ ບໍ່ ມື້ອື່ນບາງທີໃຫ້ບ່າວເຈີດມາຮັບເຈົ້າໄປກິນຫຼາຍຢ່າງ ມື້ກິນກ້ອຍກົງກ້ອຍຫຍັງ ບໍ່ໄດ້ມີຫຍັງ ແມ່ນ. ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອງພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະໄດ້ໄປຫາສາວນາງ ຊິວ່ານັດກັນກັບຕູ້ພາຍວ່າໃຫ້ມາທ່ຽວງານບຸນນະເດີ ສາວນາງເພິ່ນວ່າ ບຸນກອງຜ້າປ່າມາຈາກກຸງເທບມະຫານະຄອນພີ່ນ້ອງ ແຕ່ວ່າຕັ້ງໃຈວ່າຊິໄປກິນຊີ້ນຢູ່ເຮືອນຕູ້ພາຍພີ່ນ້ອງ ນັດກັບສາວນາງວ່າ ມື້ນີ້ສາວນາງຕ້ອງໄດ້ເຈີຕູ້ພາຍອີກຄັ້ງໜຶ່ງ ວ່າສາວນາງກັບຕູ້ພາຍເຂົາຈະຄຸຍກັນຈັ່ງໃດພີ່ນ້ອງ ຫຼືວ່າເຂົາຈະຕົກລົງກັນບໍ່ ຫຼືວ່າບໍ່ຕົກລົງ ເຮົາກໍຕ້ອງໄປເບິ່ງໄປຊົມນຳກັນວ່າມັນຈະເປັນຈັ່ງໃດພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມນຳກັນເລີຍ. ຖ່າຍນັ້ນ ຖ່າຍເລີຍ ຖ່າຍຫຍັງ? ສະບາຍດີ ສະບາຍດີສາວນາງ ສະບາຍດີ. ປ້າດ ມື້ນີ້ສາວນາງຄືແຕ່ງຕົວງາມແທ້ມື້ນີ້ ໄປໃສນີ້ນະ? ໄປບຸນບໍ່? ບຸນຫຍັງ? ບຸນຜ້າປ່າບໍ່? ແມ່ນໆ ປ້າ ມື້ນີ້ຕ້ອງ ມື້ຈະໄປບຸນ ມື້ນີ້ຕ້ອງເຈີຕູ້ພາຍແນ່ໆ ມື້ນີ້ ໄປ ບໍ່ຕ້ອງຊັກຊ້າເສຍເວລາ ໄປເລີຍ ໄປ ໄປເລີຍ ໄປນຳກັນມື້ນີ້ເນາະ ສາມຄົນເນາະ. ມື້ນີ້ຮັບສາວນາງໄປທ່ຽວບຸນເນາະ ກອງຜ້າປ່າຢູ່ບ້ານສີວິໄລເນາະ ມີນັດບ້ານສີວິໄລ ມື້ນີ້ບໍ່ຕ້ອງຜິດນັດເດີ ມື້ນີ້ໃຫ້ໄດ້ນັດແທ້ໆເນາະ. ມື້ນີ້ກໍຈະໄດ້ຂຶ້ນລົດ ສາວນາງເລືອກຂີ່ເດີ ລົດສອງຄັນເດີ ສາວນາງ ຂີ່ລົດຄັນນັ້ນນະ ນະ ລົດຄັນນີ້ຂີ່ ຄັນນີ້ ຂີ່ກັບບ່າວເຈີດເນາະ ແມ່ນໆ ບ່າວເຈີດບ້ານເຮົານີ້ເດີ ມາຮັບສາວນາງໄປທ່ຽວງານບຸນຜ້າປ່າພີ່ນ້ອງ. ໄປ ໃສໂຊເຟີ ໂຊເຟີ ໂຊເຟີພຸ້ນ ໂຊເຟີເຮັດໄປຊ່າງຄືຊ້າແທ້. ສາວນາງກໍພາໄປແລ້ວເນາະ ສາວນາງຈະໜ້ອຍແດດເນາະ. ເປັນຈັ່ງໃດສາວນາງ ດີໃຈວ່າຈະໄດ້ໄປທ່ຽວງານບຸນຜ້າປ່າມື້ນີ້? ດີໃຈແຫຼະ ຈະເຫັນຜູ້ບ່າວຫຼາຍໆ ຈະໄດ້ບຸນບັດນີ້ເນາະ ໃຫ້ໄດ້ບຸນເດີ ແມ່ນໆ ໄດ້ບຸນ ໄປບຸນກໍຕ້ອງໄດ້ບຸນເນາະ. ໄປໆໆໆ ບໍ່ຊັກຊ້າເສຍເວລາ ໂສດເດີ ເສຍເວລາຢູ່ເດີ ຜູ້ໃດ ສາວນາງ ໂສດເດີ ເອົາຄຳຄົມແດ່ ເອົາ ສຽບ ໄປ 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 ໄປດູ ເອົາໃໝ່ອີກ ຄຳຄົມມັນຄັກໆ ອ່ະ ທັງໄປ ຂ້ອຍບໍ່ດີ ແຕ່ຂ້ອຍກໍຂີ້ຮ້າຍ ແຕ່ຂ້ອຍກໍມີຫົວໃຈເດ້. ໂສດ ສຽບ ຕຽມຕົວ ຕຽມຕົວຊິໄປ ໄປ ໄປ. ຄັກເລີຍພີ່ນ້ອງ ບໍ່ໄດ້ວ່າຊິໄປເປັນແນວໃດພີ່ນ້ອງ ໄປພໍ້ກັນຢູ່ງານ. ທັກທາຍແດ່ເດີ. ໄປ ອັນນີ້ຂຶ້ນລົດໄປ ສະໜາ ຂຶ້ນເດີ ຂຶ້ນລົດ ຂຶ້ນ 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 ຂັບລົດດີໆເດີ. ຄ່ອຍໄປເດີສາວນາງ ອັນ ລະວັງເດີສາວນາງເດີນາງເດີ. ຮະ? ໂອ້ ຢ່າຊິງຫຼາຍເດີສາວນາງ ລະວັງເດີ. ບາຍບາຍສາວນາງ. ໄປຫາຕູ້ພາຍແລ້ວພີ່ນ້ອງ ເຈີຢູ່ບຸນຜ້າປ່າບ້ານສີວິໄລ ສາວນາງໄປແລ້ວ ເຈີຢູ່ບຸນກອງຜ້າປ່າເດີພີ່ນ້ອງເດີ. ບາຍບາຍ. ລົດຕູ້ພາຍຊິພາສາວນາງໄປ ໄປຫຍັງກໍ ເຮັດຫຍັງກໍນີ້? ສາດລູກໂປ່ງ ລູກໂປ່ງ ສາດແລ້ວຫຍັງ ເຂົາວ່າແນວ ສາດລູກໂປ່ງນີ້ ສາດລູກໂປ່ງບໍ່ ຫຼືວ່າດຶກລູກໂປ່ງ? ເຂົາເອີ້ນວ່າສາດບໍ່? ສາດລູກໂປ່ງສາວນາງ. ລອງສີມືສາວນາງ. ປະຕູວ່າ ມາ ມາ ມາໃກ້ໆ ໃຫ້ກຳລັງໃຈສາວນາງແດ່ ກຳລັງໃຈສາວນາງນະ ເປັນຈັ່ງໃດ ຊິດຶກໄດ້ບໍ່? ສູ້ໆບໍ່? ສູ້ໆ ສາວນາງ ສູ້ໆບໍ່? ດີໃຈຫຼາຍທີ່ໄດ້ແກ້ລູກໂປ່ງເນາະ ກັບປະຕູ ຕູ້ພາຍເນາະ. ເອີ ສາວນາງດີໃຈຈະໄດ້ປະໝາກຄຸງ. ເອົາ ເອົາດີໆເດີ. ໂອ້ຍ ໂອ້ຍ ໃຈຮ້ອນໂພດ ເຈີສາວນາງນີ້ ຕັ້ງໃຈດຶກດີໆນີ້. ຄືມັນບໍ່ ເອົາ ກໍຈະດຶກບ່ອນນັ້ນນະ ທີໆນີ້ກວ່າ ໝາກໂປ່ງມັນບໍ່ພໍຮູມັນວ່ານະ. ໂອ້ຍ ບໍ່ໄດ້ກິນດອກນະ. ໂອ້ຍ ແລ້ວຊາດມັນນະ ບໍ່ໄດ້ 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 ສາວນາງ ດຶກບໍ່ຖືກ ສາວນາງບໍ່ຕັ້ງໃຈດຶກເລີຍ ພາດໃສ່ພາດໃຈ ຈະເພິ່ນພາໄປໃສ່ສາວນາງນີ້ ໃຈຮ້ອນບໍ່ນັບໄວລຸ້ນຊະເພິ່ນຫາ ມັນບໍ່ຖືກລູກໂປ່ງນັ້ນເດ້. ຮະ ເບິ່ງດູຜູ້ ໄປຄົນລະທີບຫາ ຮະ ເບິ່ງດູຫາ ຮະ ເບິ່ງດູຫາ. ໂອ້ ເຈີນ້ຳ ກໍຄັກຢູ່ເນາະ. ໂອ້ ຕຳດິບໂລດນະ ຕຳດິບໂລດ ແມງແຂງ. ອັນມາຫາຕູ້ພາຍມື້ນີ້ຫັ້ນ ຄວາມໝາຍຄືວ່າຈັ່ງໃດ ວ່າ ບໍ່ຮູ້ນະ ເລື່ອງມັກນີ້ລາວບໍ່ມັກ ລາວບໍ່ຮູ້ກໍໄປຫາຊື່ ໄປຫາ ຄັນລາວມັກກໍເຮົາວ່າແຫຼະ ລົມກັນໄປກ່ອນເບິ່ງ ລົມກັນໄປກ່ອນເບິ່ງ ຄຸຍໂທລະສັບກ່ອນ ເວົ້າງ່າຍໆ ມາແຕ່ວຽງພຸ້ນແຫຼະ. ເຈົ້າກໍຍັງບໍ່ແນ່ໃຈກັບຕູ້ພາຍ ຍັງບໍ່ແນ່ໃຈ ຍັງຊິມີທາງໄປເນາະ. ເອົ້າ ທາງໄປບໍ່ໄດ້ ຕັດສິນໃຫ້ຊະ ເອົາ ພໍຕູ້ພາຍກັບລົງໄປເຮັດວຽກກໍພໍດີຫາເງິນຫາຄຳ ສາວນາງຂຶ້ນໄປພຸ້ນກໍພໍດີໄດ້ເງິນໄດ້ຄຳມາ ແລ້ວກໍຖ້າວ່າມັກຮັກກັນ ແລ້ວກໍຈັດງານແຕ່ງເລີຍເນາະ. ຈັ່ງຊັ້ນກໍໄດ້ເນາະ. ອັນນີ້ໃຫ້ໂອກາດໄດ້ເດ້. ເອີ ຍັງຄືເນາະ ເມື່ອກີ້ນີ້ ຄັນວ່ານິ່ງຮອດນິ່ງແໜ້ນມັນນີ້ ມັນບໍ່ໄດ້ກ່ຽວກັບອາຍຸນະ ເຮົາວ່າອາຍຸມັນເປັນພຽງແຄ່ຕົວເລກເນາະ ພໍ່ເຖົ້າ. ໄປຫາເງິນກ່ອນ ຍັງບໍ່ໄດ້ໄປຫາເນາະ ມັນກໍ ສາວນາງກໍຍັງບໍ່ມີເງິນມີຄຳວ່າ ຕອນນີ້ຍັງບໍ່ມີຄຳຕອບເນາະ. ຄືວ່າບໍ່ໄດ້ລວຍເນາະ ມັນທຸກຍາກຫັ້ນນະ. ຄັນວ່າຊິດ່ວນຕັດສິນໃຈວ່າຊິເອົາປຸບເອົາປັບ ບັດຄິດເບິ່ງໃນສະຖານະບັດເງິນຄຳ ເງິນຄຳບໍ່ມີ ຂາດໆເຂີນໆ ບັດນີ້ຈັກຊິພາກັນກິນຫຍັງເນາະສາວນາງ. ຄັນວ່າກິນແລ້ວເອົາປຶບ ບໍ່ໄດ້ບອກໃຜ ມັນກໍເອົາໄດ້ຢູ່ວ່າຊັ້ນ ແຕ່ບໍ່ແມ່ນຮີດແມ່ນຄອງມັນ. ເພາະວ່າກ່ອນຈະເອົາກໍຕ້ອງໄດ້ບອກໃຫ້ພໍ່ແມ່ພີ່ນ້ອງຮັບຮູ້ນຳເນາະ. ແມ່ນ. ເຮົາກໍຕ້ອງໄດ້ຊື້ນັ້ນຊື້ນີ້ອີກ. ແມ່ນ. ພີ່ນ້ອງມາເຮືອນກະ ແລ້ວພໍ່ຕູ້ບາດນີ້ເປັນຈັ່ງໃດ ຊິຖ້າຢູ່ບໍ່ ລໍຖ້າຢູ່ນີ້ບໍ່? ໂຕກໍໄປຫາເງິນຄືກັນແຫຼະ. ໂດຍ. ຖ້າແຕ່ວ່າຕູ້ນີ້ບໍ່ໄດ້ຄິດຫາໃຜເນາະ ຄິດແຕ່ລາວຜູ້ດຽວນີ້ແຫຼະ. ເອີ ຊິກໍດີເນາະ ດີໃຈນຳ. ບໍ່ໄດ້ແຫຼະ. ຄັນລາວຮັກໃຈດຽວກໍດີໃຈນຳ. ຕູ້ນີ້ໃຈດຽວຢູ່ແລ້ວເນາະ. ຂໍໃຫ້ເປັນຄວາມຈິງເດີ. ບໍ່ເຄີຍໄປຫາໃຜຫຼາຍຄົນເນາະພໍ່ຕູ້ ເຮົາເຊື່ອຢູ່ພໍ່ຕູ້ນີ້. ໃຜມາເວົ້າແລ້ວກໍຊິຊື່ຢູ່ ຂ້າພົບສາວນາງ. ເຫຼົ້າບໍ່ກິນຢາບໍ່ສູບເນາະ ຫາຍາກນະເນາະພໍ່ຕູ້. ຫາຍາກ. ນີ້ນະ ຄັນໄປວຽກກໍກິນຢູ່ເນາະ ຄັນຢານີ້ ກິນແຕ່ເປັນວຽກເປັນງານ. ເຮົາກິນແຕ່ວຽກເປັນງານກັນຊະ ບໍ່ຕ້ອງໄປເຕະນີ້ກໍໄປບຸນແລ້ວກໍກິນນຳໝູ່ຊື່. ຄຳເລື່ອງວ່າ ໂອ້ຍ ຊິເຂົານອນນີ້ເນາະ ຄືວ່າແຕ່ກີ້ລາວ ໂອ້ຍ ຢ້ານວ່າບໍ່ແພງລູກ ເອົ້າ ຮັກແມ່ມັນກໍຮັກລູກແລ້ວວ່າຄົນເນາະ. ແມ່ນແລ້ວເນາະ ຮັກແມ່ກໍຮັກລູກ. ນີ້ກໍ ມີແບບຊີ້ກໍຄົງຊິດີເນາະ ຢ້ານແຕ່ເຂົາບໍ່ຮັກລູກເຮົາ. ອັນນີ້ກໍ ແມ່ນ ກໍຊື້ຄວາຍຊົນຄືກັນໄດ໋ ແມ່ນ ໄດ້ປາກັນນີ້ ບໍ່ແມ່ນວ່າຊິເອົາອັນຜູ້ສາວໄດ້ນີ້ກໍໄດ້ເນາະ. ໂດຍ. ເອົາ ກໍເບິ່ງໄປກ່ອນເນາະ ລອງຄົບໄປ ເບິ່ງ ເຮົາກໍບໍ່ໄດ້ວ່າ. ເອີ ແມ່ນ ເປັນຈັ່ງໃດ ຕູ້ພາຍ ໄດ້ຍິນສາວນາງເວົ້າໄປຊີ້ແລ້ວ ຕູ້ພາຍຈະວ່າຈັ່ງໃດ ດີໃຈແດ່ບໍ່ຈັກໜ້ອຍ? ກໍດີໃຈຢູ່ເນາະ. ເນາະ. ພໍມີຫວັງແດ່ບາດ ພໍມີຫວັງແດ່ ເວົ້າໄປຊີ້ເນາະ ເວົ້າລະຕັດປົດໆ ແລ້ວບໍ່ຄັກແລ້ວເນາະ. ພໍແລ້ວ. ໄປຫາເງິນກ່ອນເນາະ. ຫາກລາວນີ້ຊິບໍ່ຫຼາຍໃຈ ຂ້ອຍເບິ່ງພໍ່ເຖົ້າພາຍນີ້. ລາວບໍ່ຫຼາຍໃຈ ແຕ່ສາວນາງໃຫ້ຖ້າ ມີແຕ່ສາວນາງຄົນດຽວໂລດ. ໃຫ້ຖ້າເຫິງກໍເຮີຖ້າລາວວ່າ. ລາວກໍຊິຖ້າ ແຕ່ສາວນາງວ່າຫາເງິນບໍ່ໄດ້ກະ ເຮົາກໍຫາເງິນເປັນ ຫາໄປເລື້ອຍເນາະ ແລະແບບຄູ່ມື້ນີ້ມີແຕ່ລູກກິນ ບໍ່ມີຊິຢູ່ ລູກບໍ່ເວົ້າແລ້ວເດັກນ້ອຍ ຄົນມີລູກກໍບໍ່ຕິເນາະ ບໍ່ໄດ້ ຂະໜາດແມ່ກໍຊື້ເນັດແຕ່ລະມື້ກໍ 10 ພັນກໍຍັງບໍ່ຢູ່ ເນັດກໍເປືອງ ເປືອງຄູ່ມື້ນີ້ເນາະ ເປືອງ ຢູ່ບ້ານເຮົາເປືອງສອງມື້ ສອງມື້ໝົດ ສອງມື້ໝົດ ມື້ໜຶ່ງ ຄັນເຂົ້າຢູທູບມື້ໜຶ່ງ ມື້ນີ້ນັ້ນ ເປັນຈັ່ງໃດບັດນີ້ ໄດ້ສາວນາງເວົ້າບັດນີ້ກໍຄືວ່າພໍຟັງຢູ່ເນາະ ພໍຟັງແຫຼະເນາະ ເວົ້າໄປນະ ຕູ້ພາຍຊິວ່າຈັ່ງໃດ ຖ້າສາວນາງໄປຫາໄປ ແມ່ນ ມີຄວາມຫວັງແນວນີ້ນະ ນອນກໍຄືຊິຫຼັບຢູ່ບັດນີ້ ແມ່ນ ຄົງຊິດີແຫຼະວ່າຊັ້ນເນາະ ນອນຫຼັບຄືກັນ ກໍເວົ້າຄືກັນນີ້ ຮອດມັນກໍບໍ່ຫຼັບແນ່ນອນ ຂະໜາດເຈົ້າບອກງານແຕ່ງເຖິງຂ້ອຍຍັງບໍ່ລືມເດ້ ໄປບອກໃຫ້ໄປບຸນຍັງບໍ່ລືມເນາະ ບາງຄົນເຂົາລືມແລ້ວ ເຂົາລືມແຕ່ມື້ເວົ້າພຸ້ນເນາະ ເມື່ອ ບາງຄົນເຂົາລືມໄດ໋ ພໍແຍກໜ້າແຍກຕາກໍໄດ້ລືມໂລດໄດ໋ ຄັນວ່າຄິດ ອັນນັ້ນບໍ່ຄິດຮອດ ບາງຄົນເຂົາລືມແລ້ວເນາະ ແມ່ນ ໂອ້ ສາວນາງເວົ້າຖືກແລ້ວວ່າ ໂອ້ຍ ຊິຕົ້ມໄກ່ໃຫ້ສາວນາງກິນເດ້ ມາປີໃໝ່ນີ້ລ້ຽງເດີ ປີໃໝ່ນີ້ລ້ຽງຢູ່ແລ້ວ ລ້ຽງແຕ່ລະຄົນນະ ນີ້ແຫຼະ ນີ້ພວກນີ້ແຫຼະລ້ຽງ ເຈົ້າບໍ່ຍາກດອກ ເຈົ້າຫັ້ນ ລ້ຽງຢູ່ທ່ຽງຂ້ອຍໄປແລ້ວ ມາປີໃໝ່ເຈົ້າບໍ່ລ້ຽງ ກັນແຫຼະເນາະ ປີໃໝ່ກໍລ້ຽງນຳກັນ ເບິດ ມ່ວນ ມ່ວນຢູ່ໃສນະພໍ່ເຖົ້າ ທ່ຽງເບົາ ທ່ຽງຂ້ອຍໄປແລ້ວ ຊິຊ້ອນກຸ້ງ ເຈົ້ານະ ເພິ່ນຢາກກິນກຸ້ງ ຊິຊ້ອນກຸ້ງ ເພິ່ນຢາກກິນຫຍັງ ໄປເບິ່ງພີ່ໝໍເຂົາ ມື້ອື່ນ ແມ່ນ ມາຫຼິ້ນບໍ່ ຢູ່ບ້ານເຮົາ ເຮັດຈັ່ງໃດຫັ້ນນະ ເຂົາເຕັ້ນ ເຂົາຟ້ອນ ຟ້ອນຄືກັນ ຢາວ ຢາວເດ້ປີ ເຄີຍເຫັນຢູ່ບໍ່ ພໍ່ນ້ອງແປດ ບໍ່ເຄີຍແລ້ວ ແມ່ນແລ້ວ ແບບວ່າເພິ່ນຟ້ອນໄປຕ່ອຍຢູ່ບໍ່ ເພິ່ນສະນາງແລ້ວນະ ຟ້ອນໄປຕ່ອຍລ້ຽງຜີນີ້ບໍ່ ເຂົາຟ້ອນສະນາງກໍຢູ່ຫັ້ນ 10 ໂມງ 9 ໂມງປະມານນີ້ແຫຼະ 8 ໂມງ ເຈົ້າກໍບອກບໍ່ຖືກຄືກັນວ່າຕ້ອງໄປເບິ່ງມື້ມັນເປັນແນວໃດ ຫຼາຍຄົນບໍ່ສະນາງ ຫຼາຍ ຫຼາຍຄົນ ຈັກຄົນເບິດກຸ່ມນະ ສຽງແຄນກໍມີເດ້ ສຽງແຄນ ມີແຕ່ສຽງແຄນ ສຽງກອງໄອ້ຕົ້ມກໍຕິ ມີແຕ່ສຽງແຄນ ສຽງເຂົາລຳກໍມີ ມີພິນນະ ພິນບໍ່ມີ ມັນບໍ່ມີພິນບໍ່ ມີ ມີ ສຽງລຳຜູ້ຊາຍ ລຳຜູ້ຍິງມີເບິດ ລຳຜູ້ຊາຍ ລຳຜູ້ຍິງ ມີເບິດ ຄືແບບ ຄືພໍ່ແພດລຳເປັນນີ້ ໄປລຳໃສ່ໄດ້ ເປັນຈັ່ງໃດພໍ່ໃຫຍ່ ຊິໄປນຳບໍ່ ສາວນາງໄດ້ຢູ່ເປັນເຮັດເຈົ້າພາບ ເຮັດຄົວ ຄົວເຂົ້າຂອງກິນ ໄປກິນເຂົ້າກິນນ້ຳ ກິນປູກິນປາ ກິນໝູວ່າ ກິນຫຍັງ ໄປຢ່າງດຽວ ບໍ່ໄດ້ຖືຫຍັງ ໄປດຽວ ສາວນາງເປັນເຈົ້າພາບ ໃຜຊິແກ່ຕູ້ພາຍໄປ ອ້າວ ອ້າວ ຄົນແຖວນີ້ແຫຼະ ນີ້ເດ້ ພວກໃຜຜູ້ໃດມາທາງນີ້ກໍມາຮັບລາວ ເຮົາວ່າງ ເຮົາມາເອົາ ມາເອົາ ພໍ່ແພດວ່າງກໍພໍ່ແພດມາເອົາ ພໍ່ແພດຢ້ານຊິບໍ່ໄດ້ວ່າງ ສົ່ງຈັດການມື້ອື່ນ ຂ້ອຍແຮງເຕັກແລ້ວ ເຈົ້າເຮືອນໃກ້ ຈຳເຮືອນເລີຍ ແຮງເຕັກແລ້ວນະ ຕິດເຮືອນເລີຍນະ ບໍ່ໄດ້ໄປ ພໍ່ແພດກໍວ່າຄຳໄພຍັງບໍ່ໄດ້ໄປມື້ອື່ນ ແມ່ນ ເພາະວ່າມີ ຄັນບໍ່ມີວຽກກໍໄປຊີ້ຊະ ຄັນມີວຽກກໍຢູ່ ຄັນບໍ່ມີວຽກກໍໄປຊີ້ ມີແລ້ວວຽກນະ ສົ່ງສະການພີ່ນ້ອງ ເພິ່ນເສຍມື້ວານນີ້ ຕິດເຮືອນຕິດກັນໂລດ ຄົນລະພາກທາງ ໂດຍ ວານນີ້ກໍສົ່ງສະການອັນມາຄຸຍຄືກັນເນາະ ອັນນີ້ແຫຼະ ຖ້າແນວໃດກໍດຽວກໍຈະເຈລະຈາກັບ ຄັນຈະມາແລ້ວຈະໄດ້ໄປຮັບ ແຕ່ວ່າກໍຢາກໄປຢູ່ຫັ້ນແຫຼະ ແລ້ວກໍເມືອນຳບ່າວເຈີດເລີຍ ບ່າວເຈີດກໍຈະເມືອມື້ອື່ນ ແລ້ວກໍເມືອເລີຍ ແລ້ວກໍມາສົ່ງກັບເຈົ້າເລີຍ ພໍດີເລີຍ ແລ້ວມາຮັບເອົາ ມີແຕ່ວ່າ ເຮົາກໍໄປເຮັດຢູ່ເຮັດກິນຖ້າເພິ່ນຢູ່ພຸ້ນ ພຸ້ນແຫຼະ ມື້ໜ້າມື້ໃນເນາະ ມື້ໜ້າມື້ໃນເຮົາຈັ່ງໄປ ຈັ່ງໄປ ແມ່ນ ຢູ່ບ້ານບ້ານໜອມເນາະ ປີລະເທື່ອໄດ໋ ໂອ້ຍ ເຄີຍເຖົ້າວ່າ ແມ່ນຢູ່ ແມ່ນຢູ່ ຄົນເຖົ້າແຮ່ງຂະຫຍັນກວ່າຄົນໜຸ່ມ ໂອ້ຍ ຂະຫຍັນນະ ຫຼີ ຂະຫຍັນແຕ່ເຮັດວຽກ ນີ້ ເຮັດຜູ້ດຽວກໍຄືນເບິດນີ້ ຮອບເບິດນາ ບໍ່ ທາງນັ້ນບໍ່ດິນເຈົ້າໃຫຍ່ ທາງນີ້ຂອງໃຜ ຕົວນີ້ຂອງໃຜ ຕົວນີ້ ຂອງແມ່ນເບິດແຖວ ແມ່ນເບິດ ອັນນີ້ກໍແມ່ນບໍ່ ເດີນຕົວນີ້ກໍແມ່ນເນາະ ແມ່ນ ດິນຈົນຫຼາຍເນາະ ເຮັດຜູ້ດຽວໄດ້ນີ້ ປ້າ ດິນເຈົ້ານັ້ນບໍ່ໄດ້ໜ້ອຍເດ້ເນາະ ຍັງ 21 ເຮັກຕາ 21 ເຮັກຕາ ຄັນເປັນໄຮ່ນາພໍດີບໍ່ແມ່ນງ່າຍ ດິນຫຼາຍເລີຍຂອງເວົ້າເນາະ ຕົວນີ້ຮອດໃສທາງນັ້ນຫະ ທາງພຸ້ນນະ ຂ້າຫົວພຸ້ນ ມີຫົວຢູ່ພຸ້ນບໍ່ນາວະ ໜອງລົງບໍ່ ຍາມນັ້ນ ລົງພຸ້ນຫາໃສ ມີບໍ່ນາຢູ່ພຸ້ນນະ ພຸ້ນແຫຼະນາ ລົງພຸ້ນແຫຼະ ມັນບໍ່ໄດ້ນ້ອຍເດ້ນາ ນາເຈົ້າຫັ້ນນະ ປໍ ຟັງເວົ້າ ນາຫັ້ນແຫຼະນາ ອັນນີ້ບໍ່ແມ່ນນາເດ້ ນີ້ເດີ່ນ ນີ້ເດີ່ນນີ້ເນາະ ເດີ່ນລາວ ອັນນີ້ບໍ່ແມ່ນນາ ດິນລາວຫຼາຍເດ້ ຟັງເວົ້ານີ້ເນາະ ພຸ້ນເດ້ ປະຕູພາຍ ປະຕູພາຍ ມັນດິນທຳມະດາເນາະ ຂາຍດິນນີ້ກໍລວຍແລ້ວເນາະ ພຸ້ນແຫຼະພຸ້ນ ດິນໄປຢູ່ໄກທາງເລີຍເນາະ ເນາະ ໃຜໄດ້ຊາວນາ ຜູ້ໃດຈະຕູພາຍກໍໂທ ເດ້ ປະຕູພາຍຕຽມໄມ້ຕຽມຫຍັງໄວ້ແຫຼະ ຊິຍໍເດືອນ 6 ຊິງແມ່ນໄປແລ້ວ ມ້າງມາແຕ່ພຸ້ນ ຊິຍໍປູກເຮືອນໄວ້ ດິນລາວຫຼາຍເດ້ ຟັງເວົ້າເນາະ ຫຼາຍ ເຂົາວ່າຝົນຊິຕົກໄດ໋ມື້ນີ້ ມື້ນີ້ບໍ່ພໍ່ເຖົ້າ ແລ້ວມັນກໍບົກຫຼົ່ນໃສ່ຫົວ ຝົນຕົກມັນກໍບໍ່ລະລາຍຄືນ້ຳກ່ອນນັ້ນນະ ເອົາແລ້ວ ອ້າວ ບາດນີ້ ບໍ່ໄດ້ຢ້ານທີ່ສາວນາງບາດນີ້ ຝົນຕົກແຮງຄັກເຢັນ ຝົນຕົກຄັນຮ້ອນນີ້ກໍອາບເລີຍເນາະ ນັ້ນ ເປັນໃດ ເຈົ້າຢ້ານບໍ່ຝົນຕົກ ຄັນຢ້ານຝົນຕົກຊິເຮັດນາບໍ່ໄດ້ບໍ່ເດີຊັ້ນນະ ເຈົ້ານະ ຂ້ອຍ ຂ້ອຍເຄີຍແຂ່ງມາແລ້ວໄດ້ຝົນຕົກນີ້. ເອົາແລ້ວ ເຮັດນາຄູ່ປີ ຕາກແດດຄູ່ປີ. ແຮງມ່ວນເນາະ ເທົ່ານັ້ນເນາະ. ມ່ວນ. ເຢັນບໍ່? ປີໃໝ່ນີ້ກໍໃຫ້ເຂົາຫົດນະ ມັນມີບຸນມາ. ອ້າວ ບໍ່ຢາກໄດ້ປີເກົ່າ ໄດ້ແຕ່ປີໃໝ່. ມື້ນີ້ບໍ່ພໍຫົດບໍ່ຊະ? ອ້າວ ຫົດໄດ້ເດ້ພໍ່ເຖົ້າເອີຍ ມື້ນີ້ນະ. ບໍ່ ມັນໜາວ. ຫົດໃຫ້ຢູ່ດີມີແຮງ ເຈົ້າຫົດໃຫ້ພໍ່ເຖົ້າ ພໍ່ເຖົ້າຫົດໃຫ້ເຈົ້າເດ້. ຂໍນ້ຳ ນ້ຳນະ. ອ້າວ ບໍ່ມີນ້ຳຂະເໝນເດ້ເຂົາວ່າ. ອ້າວ ຂີ້ໝິ່ນກໍ ນ້ຳນີ້ກໍໄດ້ໜ້ອຍດຽວມາ. ເຖົ້າໄປແລ້ວເນາະ. ພໍ່ເຖົ້າຫົດ ຈະຫົດລາວ ລາວຫົດລາວໜ້ອຍດຽວຊື່ໆ ມັນຊິຫົດລາວ. ເທື່ອບໍ່ໄດ້ໄປເນາະ. ເຢັນ ຢູ່ດີມີແຮງເດີ ແລ້ວເນາະພໍ່ເຖົ້າເນາະ. ເຊື່ອໄປຈັ່ງ ຫົດເຊື່ອ. ວ້າ ເອົາຫຼາຍ. ອ້າວ ມັນຊິຫົດໝົດນີ້ ເວົ້າຫົດເອົາບຸນເອົາສິນເນາະ. ໂຕ ບາດນີ້ ຕີຄວາມຫຼວງເດີ ພຸ້ນ ຊັບສົມບັດທັງປວງ ເງິນຄຳແລະແກ້ວ ພຸ້ນ ເຈົ້າຢູ່ຜູ້ແນວ. ໃຊ້ມືກໍໄດ້ ຊະນາງ ເອົາມືຕົງ ສອງໂມງລາຄາເນາະ ເປັນນາວາຈະເຜົາທອງ ສົງສານກວ້າງ ໂອ້ ສົງສານກວ້າງ ທຸກຢ່າຂວາງ ເວນຢ່າຂັ້ນ ບຸນນັ້ນຈົ່ງເປັນສະພານ ໂອ້ ເປັນບັນໄດໃຫ້ທ່ຽວໄຕ່ ຂ້ອຍຊິພາເຈົ້າໄປຊັ້ນຟ້າ ຢູ່ນັ້ນກໍແກ້ວ ແກ້ວພະພົມ. ໂອ້ ໄດ ດີມີແຮງເດີຊະນາງ. ຂອບໃຈ ຂອບໃຈ. ພອນນີ້ ຢູ່ດີມີແຮງ ຊະນາງກໍຫົດເພິ່ນແດ່ ໃຫ້ຢູ່ດີມີແຮງ ຢ່າຫົດຫຼາຍເດີນະ. ມາແລ້ວ ໃຫ້ຢູ່ດີມີແຮງ ໃຫ້ ອາຍຸໝັ້ນຂວັນຍືນ ໃຫ້ມັນຍືນ ໃຫ້ມັນຍືນ ໃຫ້ໄດ້ປີໃໝ່ເດີ. ໃຫ້ໄດ້ປີໃໝ່ເດີ ຊະນາງ ຊະນາງເວົ້າບໍ່ເປັນວ່າ ປີໃໝ່ເນາະ ໃຫ້ໄດ້ປີໃໝ່ ໃຫ້ໝານ ໃຫ້ໝານ ເຂົາບອກວ່າ ໃຫ້ໝານເນາະ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ. ຈັກໝານຈັ່ງໃດໝານ ພີ່ນ້ອງເອີຍ ໝານກໍໝານໃກ້ໆນັ້ນຕິບໍ່? ໝານກໍໝານໃກ້ໆແລ້ວ ເນາະ ບໍ່ໄດ້ໝານໄກເດ້ເນາະ. ເພິ່ນຍັງເວົ້າບໍ່ເປັນເນາະ ໃຫ້ໄດ້ໃນປີໃໝ່ ໃຫ້ສົມຫວັງຫັ້ນແຫຼະເນາະ ສາວນາງ ໃຫ້ຢູ່ດີມີແຮງຫັ້ນແຫຼະເນາະ. ແມ່ນ ເຈັບຢ່າໄດ້ ຄວາມໄຂ້ຢ່າມີຫັ້ນແຫຼະ ພີ່ນ້ອງເອີຍ. ຈັ່ງໃດກໍລ່ຳລວຍເຮັງໆ ເທື່ອບໍ່ໄດ້ໄປເນາະ ມີຜູ້ແກ່ ຢ່າມັນຍາກເນາະ. ບໍ່ ມື້ອື່ນບາງທີໃຫ້ບ່າວເຈີດມາຮັບເຈົ້າໄປກິນຫຼາຍຢ່າງ ມື້ກິນກ້ອຍກົງກ້ອຍຫຍັງ ບໍ່ໄດ້ມີຫຍັງ ແມ່ນ.